ສະບາຍດີ ຊື່ຫຍັງເນາະ? ຊື່ຫຍັງ? ຊື່ຫຍັງ? ຢູ່ບ້ານໃດເນ່ຍ? ຢູ່ຊັ້ນໃດເນ່ຍ? ຊັ້ນສອງ. ອູ້ ຫ້ອງໃດ? ຫ້ອງໃດ? ໂອ້ ສະຖານະຕອນນີ້ເປັນຈັ່ງໃດເນາະ? ສະບາຍດີທ່ານຜູ້ຊົມ ຍິນດີຕ້ອນຮັບເຂົ້າສູ່ຊ່ອງດາລາວານສະຕູດິໂອ. ມື້ນີ້ເຮົາຢູ່ໂຮງຮຽນຄືເກົ່າທ່ານຜູ້ຊົມ. ໂອເຄທ່ານຜູ້ຊົມ ຕອນນີ້ເຮົາມານີ້ເນາະ ໄດ້ໄປອ່ານບົດເລື່ອງທ່ານຜູ້ຊົມ. ອັນນີ້ບັນຍາກາດໃນຫ້ອງ. ປະຊາຊົນປະຊາທິປະໄຕເກົາຫຼີໄດ້ເກີດຂຶ້ນຢ່າງຫຼວງຫຼາຍ. ຮະ? ບໍ່ເຫັນບໍ່ຊັດເນາະ ບໍ່ໜັງສືອັນນັ້ນ. ໃຊ່ປະ? ກົດຕົວໃດລະ? ອັນນີ້ບັນຍາກາດໂຮງຮຽນເຮົາເນາະ ຂອງເຮົາເຕັມໄປດ້ວຍຄວາມໂສກເສົ້າ. ຕອນນີ້ເຮົາກໍກຳລັງຊິເລີ່ມ ບັນຍາກາດໂຮງຮຽນ. ສຳບາຍ ຂອງເຮົາເນາະ ວຸ່ນວາຍຫຼາຍ ຄັນອອກ. ປ້າຈອຍ ສະບາຍດີ ຊື່ຫຍັງເນ່ຍ? ຢູ່ບ້ານໃດເນາະ? ບ້ານເມືອງສັງທອງ ນະຄອນຫຼວງວຽງຈັນ. ໂອ້ ມີແຟນແລ້ວບໍ່ເນ່ຍ? ຍັງ. ໂອ້ ຊ່ອງທາງຕິດຕໍ່ທາງໃດເນາະ? ທາງເຟສບຸກ ຂຶ້ນໜ້າຈໍເລີຍເນາະ. ໂອ້ ໂອເຄ ໂອເຄ. ອັນນີ້ຄືຕອບຄຳຖາມເນາະທ່ານຜູ້ຊົມ. ອັນນີ້ກໍຄືຂີ້ມືຂ້າພະເຈົ້າເອງເນາະ. ຊື່ຫຍັງໄດ້ບ່າວ? ບຸນຫຼາຍເນາະ. ບຸນຫຼາຍ ແສງນ້ຳຂອງ. ຖານະຕອນນີ້ເປັນຈັ່ງໃດແລ້ວເນາະ? ຖານະໂສດບໍ່? ໂສດ. ໂສດບໍ່? ມີທາງຕິດຕໍ່ທາງໃດເນາະ ອ້າຍບ່າວ? ເຟສບຸກ ເຟສບຸກ. ເຟສບຸກເນາະ ເປັນວິວ ວົງໄຊຍາ. ໂອ້ ດຽວຂຶ້ນຕາມໜ້າຈໍເລີຍເນາະ. ສະບາຍດີ ຊື່ຫຍັງເນາະ? ຊື່ຫຍັງ? ຊື່ຫຍັງ? ຢູ່ບ້ານໃດເນ່ຍ? ຢູ່ຊັ້ນໃດເນ່ຍ? ຊັ້ນສອງ. ອູ້ ຫ້ອງໃດ? ຫ້ອງໃດ? 7. ໂອ້ ສະຖານະຕອນນີ້ເປັນຈັ່ງໃດເນາະ? ຮະ? ສະຖານະໂສດບໍ່? ໂສດບໍ່? ມີຊ່ອງທາງຕິດຕໍ່ທາງໃດເນາະ? ຊ່ອງທາງຕິດຕໍ່ທາງໃດ? ໂອ້ຍ ເຟສບຸກ. ໂອ້ ດຽວຂຶ້ນຕາມໜ້າຈໍເລີຍເນາະ. ສະບາຍດີ ຊື່ຫຍັງເນາະ? ຕິດຕາມກ່ອນເນາະ. ຢູ່ຊັ້ນໃດເນ່ຍ? ມ.7 ຊັ້ນສອງ. ເຈັດໃດເນາະ? ໂອ້ ສະຖານະຕອນນີ້ເປັນຈັ່ງໃດເນາະ? ສະຖານະໂສດບໍ່? ໂອ້ ຊ່ອງທາງຕິດຕໍ່ທາງໃດເນາະ? ໂອ້ ດຽວຂຶ້ນຕາມໜ້າຈໍເລີຍເນາະ. ຊື່ຫຍັງເນາະ? ຢູ່ຫ້ອງໃດເນ່ຍ? ໂອ້ ສະຖານະຕອນນີ້ເປັນຈັ່ງໃດ? ມີຜົວແລ້ວ ໂສດ. ໂອ້ ຊ່ອງທາງຕິດຕໍ່ທາງໃດເນາະ? ຊ່ອງທາງຕິດຕໍ່ ເຟສບຸກ. ຕິດຕໍ່ທາງນີ້ເລີຍ. ສະບາຍດີ ຊື່ຫຍັງເນາະ? ຢູ່ຊັ້ນໃດເນ່ຍ? ມ.7 2. ໂອ້ ຂົ້າກ້ອງໄດ້. ຢູ່ບ້ານໃດ ຢູ່ບ້ານໃດນີ້? ບ້ານຈິວ. ເມືອງຫຍັງ? ເມືອງສັງທອງ. ໂອ້ ສະຖານະຕອນນີ້ເປັນຈັ່ງໃດ? ໂສດ ໂສດດົນແລ້ວ. ໂອ້ ຈັກປີລະ? ວ້າວ ຊ່ອງທາງຕິດຕໍ່ທາງໃດເນາະ? ແຫ່ງນີ້ເນາະ ຂ້າພະເຈົ້າກະຊິໄປພາທຸກທ່ານໄປສຳພາດບັນດານັກຮຽນທີ່ຢູ່ໃນໂຮງຮຽນແຫ່ງນີ້ ໄປກັນເລີຍເນາະ. ແລ້ວມື້ນີ້ເຮົາກໍໄດ້ມາພົບກັບທີ່ຄ່ອນຂ້າງວ່າມາຖາມຊື່ ແນະນຳຊື່ໃຫ້ທ່ານຜູ້ຊົມໄດ້ຮັບຊົມ ແລະ ຮັບຟັງ. ຕອນນີ້ເຮົາກໍອອກທີວີ ຂ່າວເປັນສະປອດ ວ່າມາຈາກບ້ານໃດເນາະ? ບ້ານໃນໃຈ ເມືອງຫຍັງເນາະ? ທອງ ແຂວງເນາະ? ນະຄອນຫຼວງວຽງຈັນ. ຮຽນຢູ່ຫ້ອງ ມ.72 ເນາະ. ຖືວ່າສະຖານະຕອນນີ້ມີແຟນ ຫຼືວ່າໂສດ? ຄ່ອນຂ້າງອະທິບາຍຍາກເນາະ ເພາະວ່າລຳບາກຊ່ວງໂຄວິດ ວ່າບໍ່ໄດ້ໄປຄົນອື່ນເນາະ. ຊິຂຶ້ນຫ້ອງເນາະ ຕິດແປງເຂົ້າຫ້ອງເລີຍ ຂຶ້ນຫ້ອງເລີຍເນາະ. ຂຶ້ນຫ້ອງແລ້ວທ່ານຜູ້ຊົມ ເຮົາຢູ່ຊັ້ນສອງທ່ານຜູ້ຊົມ ຢູ່ຊັ້ນສູງຫັ້ນນະ. ຕອນນີ້ເຮົາກໍຮອດຊັ້ນສອງແລ້ວເນາະ. ນີ້ອາຈານກໍກຳລັງ ລໍຖ້າອາຈານຊິເຂົ້າຫ້ອງເນາະ. ອາຈານກໍນັ່ງຖ້າຢູ່ປະຕູທ່ານຜູ້ຊົມ. ເຮົາຮຽນວິຊາຟີຊິກ 3 ເນາະ. ໂອເຄ ຕອນນີ້ເຮົາກໍກຳລັງຊິເມືອເນາະ. ໂອເຄ ພໍ້ກັນມື້ແລງທ່ານຜູ້ຊົມ. ສະບາຍດີຕອນແລງທ່ານຜູ້ຊົມ. ວັນນີ້ເຮົາກະໄດ້ຕັດຊົງຜົມໃໝ່ເນາະທ່ານຜູ້ຊົມ. ກ່ອນທີ່ຈະເບິ່ງແລ້ວບໍ່ທ່ານຜູ້ຊົມ? ໂຊ ໂຊ. ກ່ອນທີ່ຈະເບິ່ງກະຢ່າລືມກົດໄລກົດແຊກັນເດີ. ຣີວິວຈັ່ງໃດຊົງຜົມໃໝ່? ແສບຫົວຫຼາຍ. ແມ່ນໃຜໂກນໃຫ້? ອາຈານໂກນໃຫ້ເນາະ. ກຳລັງຍ່າງເມືອເນາະ. ຍ່າງເມືອ. ບໍ່ໄດ້ຂຶ້ນລົດນະທ່ານຜູ້ຊົມ. ຄືຢາກໄປ ບໍ່ເຄີຍຕຳລົດ. ອະນາຄົດເຮົາຍັງມີລົດແບບນີ້ນະທ່ານຜູ້ຊົມ. ແບບນີ້ເລີຍ. ໄປເຈີຕະກີ້ເມືອງວຽງ ຈັກຄັນໜຶ່ງກໍຍັງດີ. ຂີ່ໄປຮັບ ຟໍຈູນເນີເນາະ. ໂອເຄທ່ານຜູ້ຊົມ ຕອນນີ້ເຮົາກໍມາຮອດບ້ານແລ້ວ ແລ້ວກໍຂໍຈົບຄລິບພຽງເທົ່ານີ້ເນາະ. ຖ້າ ຄັບ ສຳລັບຄລິບນີ້ກໍຢ່າລືມກົດໄລກົດແຊເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປນະ. ພົບກັນຄລິບໃໝ່ຄັບ.